ຝົນຕົກພີ່ນ້ອງເອີຍ ຊິໄປເຮັດວຽກລະຖ້າຝົນເຊົາ ມັນບໍ່ເຊົາຈັກເທື່ອ. ຝົນຕົກເຊື່ອໆກັນ ຝົນໄປລະນີ້ ນີ້ຝົນກໍຕົກຢູ່ຍ່ອຍໆຢູ່ ຢູ່ກັບໝານ້ອຍຮະ. ຊິລົງເຮັດວຽກລົງບໍ່ໄດ້ເທື່ອ ຝົນຕົກຢູ່ຍ່ອຍໆຢູ່ ຖ້າໃຫ້ຝົນເຊົາບໍ່ເຊົາເທື່ອ ເຮັດແນວໃດຊະ. ຖ້າໃຫ້ຝົນເຊົາບໍ່ເຊົາຈັກເທື່ອ ຊິລົງໄປລຸຍແລ້ວບາດນີ້ ຊິປິດກ້ອງໄວ້ ລະຊິເອົາໂທລະສັບໄວ້ ລະຊິລົງໄປນັ້ນ ໄປແຊມຢາງ ເຮັດນ້ຳຢາງແລ້ວບາດນີ້. ຖ້າໃຫ້ເຊົາ ຝົນບໍ່ເຊົາຈັກເທື່ອ ຂີ້ຄ້ານຖ້າລະ ຖ້າບໍ່ແລ້ວຈັກເທື່ອ ຝົນບໍ່ເຊົາຈັກເທື່ອ. ສົງໄສຊິມືດພຸ້ນລະ ມື້ນີ້ຕົກນີ້ ຢ້ານຕົກເບິດມື້ຢູ່ມື້ນີ້. ຊິລົງໄປສາກ່ອນ ໄປເຮັດວຽກ. ໂອ້ຍ ຜົມປຽກເບິດນີ້ ຝົນຮຳຫົວ. ປຽກເບິດ. ຟ້າດັງກຶມໆໆໆ ໄດ້ຍິນບໍ່ ຟ້າດັງນັ້ນ ຟ້າດັງ ຟ້າດັງ ຝົນບໍ່ຂາດເມັດເລີຍ. ຫັ້ນ ຟ້າກໍດັງພໍແຕ່ຟ້າ. ຊິປິດເຄື່ອງໄວ້ເດ້ບາດນີ້ ຊິລົງໄປເຮັດນຳວຽກລະ. ໝານ້ອຍກໍໄດ້ ມີໂຕນີ້ໂຕດຽວ ໂຕນັ້ນຕາຍຊະ ໂຕດຳນະ ບັກໝີນະຕາຍຊະ ບັກໝີຕາຍ ຍັງອີເສືອນີ້ແທນບາດນີ້. ບໍ່ມີໝູ່ປາກໝູ່ເວົ້ານະ ມີແຕ່ຢູ່ນຳອີເສືອ ມັນປາກເວົ້ານຳມັນນະ ຢູ່ນຳໝາ ຄຸຍກັບໝາຂ້ອຍນະ ຕື່ນມາຄ່ຳມາ ບໍ່ມີໝູ່ປາກໝູ່ເວົ້ານຳ. ຢູ່ຜູ້ດຽວງອມໆແງມໆ ຜູ້ຍິງຄົນດຽວ ຜູ້ຍິງໂຕຄົນດຽວຢູ່ກາງດົງກາງປ່າ ບໍ່ມີໝູ່ມີຄູ່ຢູ່ນຳ ພໍ່ແມ່ພີ່ນ້ອງເອີຍ. ຂາດຄູ່ຫຼາຍຊີວິດສະຫາຍຂະໜາດຂ້ອຍນີ້. ເກີດມາຊາດນີ້ອາພັບຂະໜາດ ບໍ່ມີໝູ່ບໍ່ມີຄູ່ ໄປທາງໃດມາທາງໃດກະບໍ່ມີໝູ່ມີຄູ່ ມີແຕ່ໝາໄປເປັນໝູ່ເດ້ ໝາກໍໄດ້ ໄປທາງໃດກໍໄປກັບໝາ ມາທາງໃດມາກັບໝາ ບໍ່ມີໝູ່ບໍ່ມີຄູ່ຄືເຂົາ. ຄູ່ຂ້ອຍຄືອາພັບແທ້ຂ້ອຍນີ້ ຄັນໝູ່ຄູ່ໄປນຳດຽວ ມີໝູ່ມີຄູ່ໄປນຳໂຕ ໄປທາງໃດກໍໄປຜູ້ດຽວ ມາທາງໃດກໍມາຜູ້ດຽວ ນອນຢູ່ດົງນອນຢູ່ປ່າກໍນອນຜູ້ດຽວ. ຂ້ອຍກໍລຳບາກຊາດນີ້ ບໍ່ມີໝູ່ບໍ່ມີຄູ່ນຳເຂົາ. ຄັນຢູ່ເຮືອນເພິ່ນບໍ່ໄດ້ເຮັດວຽກ ຄັນຢູ່ເຮືອນນຳແມ່ ຄັນເຮັດວຽກເພິ່ນບໍ່ໄດ້ຢູ່ເຮືອນນຳແມ່ ເປັນລະພໍ່ແມ່ພີ່ນ້ອງເອີຍ. ຄັນເມືອກໍເມືອບໍ່ໄດ້ ນ້ຳບັນທັງບັນຫ້ວຍ ນອນຢູ່ປ່າຢູ່ດົງນັ້ນລະ. ຟ້າກໍດັງຢູ່ຫຶມໆຢູ່ ຟ້າມືດກຸດກ້ອມຢູ່. ຂ້ອຍຖ່າຍແລ້ວ ແລ້ວຂ້ອຍກໍຊິປິດເຄື່ອງໄວ້ ຂ້ອຍຊິສົ່ງ ພໍຂ້ອຍຖ່າຍແລ້ວ ຂ້ອຍກໍຊິສົ່ງເຂົ້າທາງລາຍການ ທາງເຟສ ທາງຢູທູບ ທາງຕິກຕັອກ ແລ້ວຂ້ອຍກໍຊິໄປທຳງານ. ກົດຕິດຕາມຂ້ອຍແດ່ເດີ ພໍ່ແມ່ພີ່ນ້ອງເອີຍ ກົດຕິດຕາມເດີ ໃຜກໍໄດ້ ຂໍຄົນລະໄລ ຂໍຄົນລະແຊຍັງດີ. ຊ່ອງຢູທູບ ຊ່ອງຕິກຕັອກ ຊ່ອງເຟສບຸກ ໃຫ້ຕິດຕາມຂ້ອຍແດ່ເດີ ພໍ່ແມ່ພີ່ນ້ອງເອີຍ. ຝົນກໍຕົກຍ່ອຍໆໆໆຢູ່ ບໍ່ຂາດເສັ້ນຂາດສາຍ. ດຽວຂ້ອຍລາຍງານຝົນຟ້າອາກາດກັບໝູ່ຄູ່ໃນຕິກຕັອກ ໃນລາຍການນີ້ທຸກຄົນ ທັງພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວ. ຂ້ອຍລາຍງານເສັດແລ້ວກໍຊິປິດເຄື່ອງໄວ້ ຂ້ອຍກໍຊິລົງໄປເຮັດວຽກ ໃສ່ເສື້ອກັນຝົນແລ້ວ ຕຽມໂຕແລ້ວນີ້. ທ້ອງຟ້າກໍມືດກຶບມືດກ້ອມຢູ່ ເຮືອນກໍຮົ່ວ ເພາະເຮືອນນີ້ ເບິ່ງນີ້ ເຮືອນນີ້ ເຮືອນຮົ່ວພັບໆນີ້ ພີ່ນ້ອງເອີຍ ນີ້ ຊີວິດແມ່ຮ້າງນາງໄໝ້ພວກນີ້ ເຮືອນຮົ່ວຢູ່ພາບໆໆໆຢູ່ ຮົ່ວລົງ. ຝົນກໍຕົກຢູ່ຈາກໆຢູ່ ຊິໄປຫາຫຼົກຫຍ້າກ່ອນ. ບໍ່ໄດ້ເທື່ອ ຖ່າຍແລ້ວມັນບໍ່ໄດ້ເທື່ອແນ່ເນາະພີ່ນ້ອງ ຄັນບໍ່ເຮັດເທື່ອ. ຫຼົກຫຍ້າເຮັດຢາງແລ້ວກໍຄ່ອຍວ່າກັນໃໝ່. ປະຢູ່ເຮືອນຜູ້ດຽວ. ໂອ້ຍ ພີ່ນ້ອງເອີຍ ມື້ນີ້ຕີນຂ້ອຍເປື່ອຍ ຂໍໂທດເດີພີ່ນ້ອງເອີຍ ຂໍໂທດເດີ ຢ່າວ່າຢ່າງນັ້ນຢ່າງນີ້ ນີ້ເປື່ອຍນີ້ ນີ້ ຂ້ອຍຄວາມເຈັບດຽວນີ້ ເຮັດວຽກກໍທັງເຈັບທັງປວດ ພີ່ນ້ອງເອີຍ. ນີ້ຕີນກໍເປື່ອຍມື້ນີ້ ນິ້ວກໍເປື່ອຍນີ້ ນີ້ນິ້ວນີ້ກໍເປື່ອຍນີ້ ນີ້ນິ້ວນີ້ເປື່ອຍແຮງ ເຈັບແຮງນີ້ ນີ້ ຂາມັນກໍເປັນແຜນີ້ ນີ້ ມື້ວານນີ້ຂ້ອຍອັນລອຍຂວ້ຳນ້ຳ ເບິ່ງໃນມືຂ້ອຍຄວາມຂີ້ຮ້າຍ ພີ່ນ້ອງເບິ່ງຫາ ເຮັດວຽກຫຼາຍ ທຸກວຽກຫຼາຍ ຂ້ອຍລົງລອຍຂວ້ຳນ້ຳ ຂ້ອຍຕ່ອຍໄຕ່ຂອນມາ ບໍ່ມີຂົວເດ້ ພາສາໄທເຂົາຮຽກສະພານ ບໍ່ມີສະພານຂ້າມແມ່ນ້ຳ ກໍເລີຍວ່າຍຂ້າມ ວ່າຍຂ້າມນ້ຳ ພາສາໄທເນາະ ວ່າຍຂ້າມນ້ຳ ພາສາລາວກໍບໍ່ມີຂົວຂ້າມນ້ຳ ກໍເລີຍລອຍຂ້າມ ຂຶ້ນຂອນລອຍຂ້າມໂລດ ຄິດວ່າເຖິງຕາຝັ່ງແລ້ວ ມັນໃກ້ໆເດ້ ໂດດລົງໂລດ ຕຸ້ມໂລດ ພໍດີພຽງຄໍ ນ້ຳກໍໄດ້ ມືຂວາໄປ ຕົກໃຈໄດ້ຕົກຂອນນ້ຳ ຕົກໃຈຂວາໄປ ພໍດີຖືກໜາມບາດນີ້ ພໍ່ແມ່ພີ່ນ້ອງ ໜາມຢູ່ໃນນ້ຳນະ ໜາມຄືກົກກະຖິນນີ້ ກົກຫຍັງ ໜາມຫຍັງນີ້ ເບິ່ງໃບມັນກໍຄືໃບກະຖິນນີ້ລະ ແຕ່ມັນເປັນໜາມ. ເບິ່ງນີ້ນະ ຢູ່ໃນນ້ຳນະ ບາດຈະວະຢູ່ ຖືກຫຍັງກໍບໍ່ໄດ້ພີ່ນ້ອງ ແຊບ. ເປັນຫຍັງກ້ອງຂ້ອຍຄືມົວວະ ນ້ຳຖືກບໍ່? ຝົນສາດລະອອງ ລະອອງຝົນມາກັບນ້ຳນະ. ແຊບເລີຍ ຖືກນ້ຳກໍບໍ່ໄດ້ແທ້ ຖືກເກືອແຮງເຕັກແຮງແຊບ ຖືກເກືອນ້ຳ ຖືກນ້ຳແກງນະ ມືກໍບໍ່ເປັນແຕ່ ພີ່ນ້ອງ. ເບິ່ງໃນນ້ຳປັກຂ້ອຍ ຕອນຂ້ອຍລົກຫຍ້າເຫັນບໍ່ນີ້ ຕອນຂ້ອຍລົກຫຍ້າແລ້ວນີ້ ບໍ່ເປັນຕາເລີຍມືຂ້ອຍນີ້ ໝຸ່ນເບິດ. ຕອນລົກຫຍ້າ ອັນນີ້ມືດ້ານນີ້ ເຮັດວຽກຫຼາຍນີ້ ມືດ້ານນີ້ ພີ່ນ້ອງເອີຍນີ້ ເຮັດວຽກຫຼາຍມືດ້ານ ມືບໍ່ເປັນຕາເອົາເລີຍພຸ້ນ ເປັນບາດເປັນແຜເບິດ. ເວລາດຶງຫຍ້າໜາມ ພີ່ນ້ອງເອີຍ ຫຍ້າໜາມຂໍນະ ດຶງ ເອົາມືດຶງນະ ນີ້ ເບິ່ງແດ່ ເບິ່ງແດ່ ນີ້ກໍມີບາດມີແຕ່ແຜ ເບິ່ງແດ່ ນີ້ມັນ ມີແຕ່ ເບິ່ງແດ່ ອັນນີ້ຂ້ອຍແພ້ຢາເດ້ ເປັນເກັດ ເປັນເກັດຢູ່ນີ້ ມັນ ຂ້ອຍຄັນແລ້ວຂ້ອຍເກົາ ພໍເກົາແລ້ວມັນແຕກ ມັນຕົກເກັດ ມັນດີແລ້ວນີ້ ນີ້ ນີ້ ບໍ່ເປັນຕາເລີຍມືຂ້ອຍນີ້ ຖືກຢາ ຖືກຢາຂ້າຫຍ້າ ຮະ ເປັນຜູ້ເຖົ້າເລີຍມືຂ້ອຍຫະ ຖືກມັນຫ່ຽວມັນຫຍັງ ເມື່ອຍມືພຸ້ນ ບໍ່ເປັນຕາເລີຍຫະ ທຸກວຽກຫຼາຍ ພໍ່ແມ່ພີ່ນ້ອງເອີຍຫະ. ເບິ່ງໃນມືຂ້າງນີ້ມີແຜຄືກັນນີ້ ໜາມປັກ ມີກະນິ້ວ ໜາມປັກມັນນີ້ ຫາກະຕົກເກັດນີ້ ໜາມຢາຖືກ ຢາຂ້າຫຍ້າ ສີດຢາຂ້າຫຍ້າ ຂ້ອຍແພ້ຢາເດ້ພີ່ນ້ອງເອີຍ. ພີ່ນ້ອງບໍ່ແພ້ຢາບໍ່? ແພ້ຢາຂ້າຫຍ້າ ຄອມເມັນມາບອກແດ່ເດີ. ແຕ່ສຳລັບຂ້ອຍນີ້ແພ້ຢາຂ້າຫຍ້ານີ້ ເບິ່ງແດ່ນີ້ ມັນເປັນແຕວເລີຍນີ້ ແພ້ຫຼາຍ ນີ້ກໍເຈັບ ນີ້ຕີນກໍເຈັບນີ້ ນີ້ກໍເຈັບນີ້ ຊິລົງໄປນຳກັນບາດນີ້ ຊິຖ່າຍຝົນເຊົາ ຝົນບໍ່ເຊົາຈັກເທື່ອ ກໍຊິຖ່າຍໄລຟ໌ສົດໃຫ້ພີ່ນ້ອງເບິ່ງກ່ອນ ແລ້ວລະຄ່ອຍຊິລົງໄປບາດນີ້ ລົງໄປເຮັດວຽກ ຖ່າຍຝົນເຊົາ ຝົນມັນກໍບໍ່ເຊົາ. ກິນອີ່ມເນາະ ດັງເອິກເລີຍເອື້ອມ ເສຍມາລະຍາດຂະໜາດ. ຢູ່ຜູ້ດຽວກາງດົງກາງປ່າ ພີ່ນ້ອງນີ້ ຮູ້ ຊຸມເຈົ້າ ຄັນຊຸມເຈົ້າເປັນຜູ້ຍິງໂຕຄົນດຽວເນາະ ຖາມຜູ້ຍິງຄືກັນເນາະ ຊຸມເຈົ້າຢູ່ຜູ້ດຽວກາງດົງກາງປ່າ ຊຸມເຈົ້າຊິມີຄວາມຮູ້ສຶກແບບໃດ? ຄອມເມັນມາຕອບແດ່ເດີ. ສົມມຸດວ່າຊຸມເຈົ້າເປັນຜູ້ຍິງ ຜູ້ຍິງນະ ຖາມຊຸມຜູ້ຍິງຄືດຽວນີ້ ຄວາມຮູ້ສຶກຂອງເຈົ້າແບບໃດ? ລູກຜົວບໍ່ມີ ລູກຜົວບໍ່ຢູ່ນຳນີ້ ຄວາມຮູ້ສຶກຂອງຊຸມເຈົ້າແບບໃດ? ກ້າຢູ່ບໍ່ກາງດົງກາງປ່າແບບຂ້ອຍນີ້ ຢູ່ດົງ ອັນນີ້ດົງໄພວັນ ດົງໄພວັນເຂດບ້ານນາເຮືອງ ດົງໄພວັນເຂດບ້ານນາເຮືອງ ຢູ່ອ່າງບອນ ມັນຂ້ອຍຢູ່ຕອນນີ້ ຢູ່ຜູ້ດຽວກາງດົງກາງປ່າ ຜູ້ຍິງໂຕຄົນໜຶ່ງນະ ຢູ່ຜູ້ດຽວ ຢູ່ກາງດົງກາງປ່າ ໂດຍບໍ່ມີພໍ່ແມ່ພີ່ນ້ອງ ບໍ່ມີໃຜຢູ່ນຳຈັກຄົນ ຢູ່ໂຕຄົນດຽວນີ້ ຄັນເປັນຄວາມຮູ້ສຶກຂອງຊຸມເຈົ້າແບບໃດ? ເບິ່ງຫາ ເຮືອນໃຜກໍບໍ່ມີ ເບິ່ງຫາ ມີແຕ່ກາງປ່າກາງດົງ ນອນຖຽງກັນນີ້ ຢູ່ຜູ້ດຽວນີ້ ບ່ອນຢູ່ບ່ອນນອນນີ້ ຢູ່ຜູ້ດຽວນອນຜູ້ດຽວ ບ່ອນຢູ່ບ່ອນນອນຂ້ອຍນີ້ລະ ນອນຜູ້ດຽວ. ຖ້າເປັນຊຸມເຈົ້າ ຊຸມເຈົ້າຊິຮູ້ສຶກແບບໃດ ຢູ່ເຮືອນຜູ້ດຽວແບບນີ້? ຊຸມເຈົ້າຊິມີຄວາມຮູ້ສຶກແບບໃດ? ຖາມຫົວອົກລູກຜູ້ຍິງຄືກັນ ມີຜົວອາໄສບໍ່ໄດ້ນີ້ ຊຸມເຈົ້ານີ້ຊິມີຄວາມຮູ້ສຶກແບບໃດ? ຜົວບໍ່ກຸ້ມບໍ່ກາງນີ້ ຊຸມເຈົ້າຊິມີຄວາມຮູ້ສຶກແບບໃດ? ສົມມຸດວ່ານະ ເອົາຜົວໄປເນາະ ເຮົາກໍຢາກອາໄສຜົວເນາະ ຖ້າຜົວບໍ່ລ້ຽງດູ ບໍ່ດູແລເບິ່ງແຍງເຮົານີ້ ເຮົາເຮັດເອງທຸກຢ່າງ ແບບວ່າເຮົາຊວນເອົາຜົວທຸກຢ່າງເນາະ ຜົວບໍ່ຕ້ອງເຮັດຫຍັງ ນັ່ງກິນນອນກິນນີ້ ເຮົາເຮັດຊວນເອົາຜູ້ດຽວທຸກຢ່າງນີ້ ຄວາມຮູ້ສຶກຊຸມເຈົ້າແບບໃດ? ຕອບຄອມເມັນຂ້ອຍເດີ. ແຕ່ຂ້ອຍຮູ້ສຶກວ່າແນວໃດບອກບໍ່ຖືກ ທຸກວັນນີ້ສັບສົນຫຼາຍ. ຂ້ອຍທຸກວັນນີ້ມີຜົວເນາະ ເວົ້າຕາມຕົງກໍຄືກັນກັບບໍ່ມີ ອາໄສຫຍັງບໍ່ໄດ້. ອັນນີ້ເວົ້າຄວາມຈິງພໍ່ແມ່ພີ່ນ້ອງເອີຍ ອາໄສຫຍັງບໍ່ໄດ້ ມີແຕ່ຂ້ອຍຢູ່ຜູ້ດຽວເຮັດຜູ້ດຽວແບບນັ້ນພີ່ນ້ອງເອີຍ. ຜົວບໍ່ມີຄວາມຮັບຜິດຊອບຫຍັງ ແຕ່ກໍບໍ່ແມ່ນວ່າປະຈານຜົວເດີ. ນີ້ຢາກໃຫ້ຝາກເຖິງຫູຜົວນຳ ໃຫ້ພໍ່ແມ່ພີ່ນ້ອງຜົວຮູ້ນຳ ພໍ່ແມ່ພີ່ນ້ອງຜົວຂ້ອຍໃຫ້ເຂົາຮູ້ນຳວ່າຂ້ອຍໄດ້ຢູ່ຜູ້ດຽວກາງດົງກາງປ່າ ຜົວປ່ອຍປະລະເລີຍໃຫ້ຂ້ອຍຢູ່ກາງດົງກາງປ່າຜູ້ດຽວ ບໍ່ມີຄວາມຮັບຜິດຊອບຫຍັງ. ຝາກເຖິງພໍ່ແມ່ພີ່ນ້ອງຜົວນຳ ເອື້ອຍນ້ອງຜົວ ລູກຫຼານຜົວນຳທຸກຄົນ. ຂ້ອຍຝາກບອກເຂົາແດ່ວ່າ ຄັນເປັນເຂົານີ້ ເປັນຜູ້ຍິງຄືກັນ ເຂົາຊິມີຄວາມຮູ້ສຶກແບບໃດ? ຜົວບໍ່ເບິ່ງບໍ່ແຍງເນາະ ຢູ່ຜູ້ດຽວກາງດົງກາງປ່ານີ້ ຖາມພໍ່ແມ່ພີ່ນ້ອງຜົວນຳ ຄັນເປັນຜູ້ຍິງຄືກັນນີ້ ເຂົາຊິມີຄວາມຮູ້ສຶກແບບໃດ? ປ່ອຍໃຫ້ຢູ່ຜູ້ດຽວກາງດົງກາງປ່ານີ້ ຜົວໄປຕະລ່ອນຕະລ່ອນຜູ້ດຽວ ຢ່າງມີຄວາມສຸກເພີດເພີນ ເມຍເຮັດ